ມື້ນີ້ກະບ່າວຫຼ້າກະຈະໄດ້ມາອັບເດດເລື່ອງລາວກ່ຽວກັບການຊື້ທີ່ຊື້ທາງໃຫ້ທາງອ້າຍແກ້ວເພິ່ນເນາະ ເພາະວ່າຕອນນີ້ກະງົບປະມານກະມີເປັນທີ່ຮຽບຮ້ອຍເນາະພີ່ນ້ອງ ໃນການຊື້ດິນເນາະ ກະຊິເປັນໃຜໄປບໍ່ໄດ້ນອກຈາກແມ່ຕູ້ USA ຄືເກົ່າພີ່ນ້ອງເອີຍເນາະ. ເພິ່ນກໍໄດ້ຝາກເງິນມາໄວ້ໃຫ້ບ່າວຫຼ້າຄົ້ນຄວ້າທີ່ທາງເນາະ ໃຫ້ທາງອ້າຍແກ້ວເພິ່ນເນາະ. ນີ້ເນາະພີ່ນ້ອງ ເພິ່ນກໍທຳງານກັນຂະໝັກຂະແໝງເນາະ ຊິແລ້ວແລ້ວແຫຼະເນາະ. ເອົ້າ ພີ່ນ້ອງເອີຍ ກໍເດີນທາງມາທາງຮອດເຮືອນເພິ່ນເນາະ ທາງພໍ່ເພິ່ນຜູ້ເຈົ້າຂອງດິນພີ່ນ້ອງເອີຍເນາະ ກໍເລີຍຊິມາສອບຖາມທາງລູກເພິ່ນ. ໂອ້ ເປັນຈັ່ງໃດເດ້ເນາະ ສະບາຍດີເດີ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າ ເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ເອົ້າ ກາບສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະບ່າວຫຼ້າກະຈະໄດ້ມາອັບເດດເລື່ອງລາວກ່ຽວກັບການຊື້ທີ່ຊື້ທາງໃຫ້ທາງອ້າຍແກ້ວເພິ່ນເນາະ ເພາະວ່າຕອນນີ້ກະງົບປະມານກະມີເປັນທີ່ຮຽບຮ້ອຍເນາະພີ່ນ້ອງ ໃນການຊື້ດິນເນາະ ກະຊິເປັນໃຜໄປບໍ່ໄດ້ນອກຈາກແມ່ຕູ້ USA ຄືເກົ່າພີ່ນ້ອງເອີຍເນາະ. ເພິ່ນກໍໄດ້ຝາກເງິນມາໄວ້ໃຫ້ບ່າວຫຼ້າຄົ້ນຄວ້າທີ່ທາງເນາະ ໃຫ້ທາງອ້າຍແກ້ວເພິ່ນເນາະ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນເພິ່ນເດີ ຂອບບຸນຂອບຄຸນເດີແມ່ເດີ ຂໍໃຫ້ແມ່ຢູ່ດີມີແຮງ ຫາຍເຈັບຫາຍໄຂ້ຫາຍພະຍາດໂລຄາແມ່ເອີຍ ອາຍຸໝັ້ນຂວັນຍືນ ຄ້ຳຄູນໜູນຂຶ້ນເນາະ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເດີ ສາທຸ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ສາທຸເດີແມ່. ແຫວນມືມາໃຫ້ໄດ້ແກ້ວມະນີໂຊກເດີແມ່ເດີ. ເອົ້າ ບ່າວຫຼ້າກະຂໍໃຫ້ແມ່ ພໍ່ໆແມ່ໆທຸກໆທ່ານເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງປາດຖະໜາເນາະ. ໂອເຄ ກະບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ບ່າວຫຼ້າກະຊິໄດ້ໄປອັບເດດເບິ່ງ ແລະ ໄປສອບຖາມເບິ່ງ ເພາະວ່າບ່າວຫຼ້າກະໄດ້ໂທຫຼາຍລອບແລ້ວ ກະບໍ່ມີສັນຍານເນາະ ຄືວ່າໂທຫາເພິ່ນບໍ່ໄດ້ ເພາະວ່າຈັກຊິເຮັດຈັ່ງໃດ ບ່າວຫຼ້າກະຊິລອງໄປສອບຖາມເພິ່ນໃນເຮືອນບໍ່ ເພາະວ່າເພິ່ນຢູ່ໄຮ່ຢູ່ນາບໍ່ ຫຼືຈັ່ງໃດກະຍັງບໍ່ຮູ້ພີ່ນ້ອງເອີຍ. ເອົ້າ ດຽວຊິພາອ້າຍແກ້ວໄປເບິ່ງວ່າລາວຊິຢູ່ບໍ່ ຫຼືບໍ່ຢູ່ເນາະ ເພາະວ່າທາງບ່າວຫຼ້າກະຢາກຮູ້ວ່າຊິໄດ້ຫຼືບໍ່ໄດ້ເນາະ ແລ້ວກະຢາກໃຫ້ທຸກຄົນໄດ້ໄປລຸ້ນນຳກັນວ່າເພິ່ນຊິຂາຍໃຫ້ເຮົາບໍ່ ຫຼືວ່າບໍ່ໄດ້ຂາຍເນາະພີ່ນ້ອງເນາະ. ເອົ້າ ໂອເຄ ໄປເບິ່ງແລະໄປຕິດຕາມກັບບ່າວຫຼ້າໄດ້ເລີຍເນາະ. ກ່ອນຊິໄປຮັບຊົມຄລິບນີ້ເນາະທຸກຄົນ ຂໍກຳລັງໃຈຄົນລະໄລ້ ໜຶ່ງໄລ້ເທົ່າກັບໜຶ່ງກຳລັງໃຈເນາະ ກົດໄລ້ກົດແຊເນາະ ແລ້ວກະສິ່ງສຳຄັນດູຄລິບແລ້ວ ດູໃຫ້ຈົບ ບໍ່ຂ້າມໂຄສະນາພີ່ນ້ອງເອີຍ ພໍມີລາຍໄດ້ຄ່າຊ່ວຍເຫຼືອສັງຄົມເລັກໆນ້ອຍໆ ພີ່ນ້ອງ ຄ່ານ້ຳມູກນ້ຳມັນພີ່ນ້ອງເອີຍ. ເອົ້າ ໂອເຄ ບ່າວຫຼ້າກະຊິໄດ້ໃຫ້ທຸກຄົນໄປຕິດຕາມ ແລະ ຮັບຊົມກັບບ່າວຫຼ້າໄດ້ເລີຍ. ໂອເຄ ໄປກັນເລີຍ. ເອົ້າ ໂອເຄພີ່ນ້ອງເອີຍ ມາເບິ່ງທາງນີ້ກະໄດ້ ເພິ່ນກະໄດ້ຕອກປັ້ນລົມແຫຼະພີ່ນ້ອງເອີຍ. ໂອ້ ໂຄງຫຼັງຄານີ້ຈະແມ່ນເຮັດຄັກອີ່ຫຼີພີ່ນ້ອງເອີຍ ງາມເນາະ ເພິ່ນເຮັດແລ້ວລະກະໄດ້ເນາະ. ຄັກເນາະຊ່າງເນາະ. ໂທ້ ແປັບດຽວຊິແລ້ວແຫຼະເນາະນີ້ເນາະ. ດຽວເຮົາຂໍຕົວໄປເບິ່ງ ສອບຖາມທີ່ທາງແປັບໜຶ່ງກ່ອນເດີ. ເອົ້າ ກັບມາຊິໄດ້ອັບເດດໃໝ່ພີ່ນ້ອງເອີຍ ຕອນເພິ່ນໃກ້ຊິແລ້ວ ຫຼືວ່າແລ້ວແລ້ວ ເຮົາຈັ່ງຊິໄດ້ມາອັບເດດເພິ່ນໃໝ່ອີກທີໜຶ່ງເນາະ. ເອົ້າ ໂອເຄພີ່ນ້ອງເອີຍເນາະ ນີ້ ອ້າຍແກ້ວ ສະບາຍດີອ້າຍແກ້ວ. ໄປເບິ່ງບໍ່ ໄປສອບຖາມນຳກັນເນາະ ວ່າເພິ່ນຊິຢູ່ເຮືອນບໍ່ ຫຼືວ່າເປັນແນວໃດ. ເບິ່ງດູ ກິນນ້ຳກ່ອນ ກິນນ້ຳກ່ອນເນາະ. ນ້ຳເຢັນບໍ່ ຫຼືນ້ຳຫຍັງ? ບໍ່ເຢັນລະ ບໍ່ມີຫຍັງ. ໂອ້ ດຽວຊິກິນນ້ຳກ່ອນພີ່ນ້ອງເອີຍ. ນີ້ເນາະພີ່ນ້ອງ ເພິ່ນກະທຳງານກັນຂະໝັກຂະແໝງເນາະ ຊິແລ້ວແລ້ວແຫຼະເນາະ. ເອົ້າ ພີ່ນ້ອງເອີຍ ໄປອັບເດດເບິ່ງ ດຽວໄປເອົາລົດກ່ອນພີ່ນ້ອງ. ໄປພີ່ນ້ອງເອີຍ ໄປພໍ້ກັນຢູ່ເຮືອນເພິ່ນເລີຍ. ເອົ້າ ພີ່ນ້ອງເອີຍ ກໍເດີນທາງມາທາງຮອດເຮືອນເພິ່ນເນາະ ທາງພໍ່ເພິ່ນຜູ້ເຈົ້າຂອງດິນພີ່ນ້ອງເອີຍເນາະ ກໍເລີຍຊິມາສອບຖາມທາງລູກເພິ່ນ. ໂອ້ ເປັນຈັ່ງໃດເດ້ເນາະ? ສະບາຍດີເດີ. ສະບາຍດີ. ອັນເພິ່ນຢູ່ນາບໍ່ ຫຼືວ່າຢູ່ໃດ? ຢູ່ນາ ລາວຢູ່ນານີ້ແຫຼະ. ເອີ ແຕ່ວ່າເຈົ້າກໍຍັງຊິອອກໄປຢູ່ເນາະ? ແມ່ນ. ເພາະວ່າເຮົາໂທຫາເພິ່ນບໍ່ຕິດ. ມີວຽກຢາກຄຸຍກັບລາວ ໃຫ້ລາວເຂົ້າມາແດ່ເດີ ນຳມື້ອື່ນເນາະ. ໂດຍໆ. ມີວຽກ ອັນ ຊິເວົ້າເລື່ອງວຽກກັບເພິ່ນ. ພີ່ນ້ອງເອີຍ ກໍຄືບໍ່ຢູ່ເນາະ ເພິ່ນບໍ່ຢູ່ ກໍຄືວ່າມື້ອື່ນ ມື້ອື່ນຢ່າລືມໃດ໋. ໂດຍ ໆ ເນາະ ຢ່າລືມອີ່ຫຼີເດີ. ໃຫ້ລາວເຂົ້າມາ ຫຼືວ່າໃຫ້ລາວໂທຫາເຮົາແດ່. ຮະ ບ່າຍກໍໄດ້ຕົວະ ມື້ອື່ນ ຫຼືວ່າ ຮະ ປະມານຈັກໂມງ? ປະມານບ່າຍກໍໄດ້ ຫຼືທ່ຽງກໍໄດ້ ຫຍັງປະມານນີ້. ຂໍ ມື້ອື່ນຂໍໃຫ້ລາວມາໂລດນະ. ໂດຍໆ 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 ເອົ້າ ພີ່ນ້ອງເອີຍ ໂອເຄເນາະ ເຮົາກໍຊິໄດ້ ອັນ ລໍຖ້າເພິ່ນມື້ອື່ນ ເພາະວ່ານາເພິ່ນກໍໄກໆເນາະ ອ້າຍແກ້ວເນາະ. ໄກບໍ່ນາເພິ່ນ? ເຈົ້າເຄີຍໄປ? ເລີຍໄປດົງມົດອີກ. ອໍ ຈັກກິໂລໄປດຽວນີ້? ແຕ່ນີ້ຮອດດົງມົດຈັກກິໂລແລ້ວ. ເລີຍໄປທາງພຸ້ນ. ໂດຍໆ ໂດຍໆ ໂດຍ. ໂອ້ ກໍໄດ້ຄຳຕອບແລ້ວພີ່ນ້ອງເອີຍ ເພາະວ່າເພິ່ນຍັງຢູ່ນາເນາະ. ໂດຍ. ກະຖ້າມື້ອື່ນລໍລຸ້ນກັນເນາະ ວ່າຊິເປັນຈັ່ງໃດ ເພາະວ່າທາງເຮົາກະຕິດຕໍ່ເພິ່ນບໍ່ໄດ້ ກໍມີແຕ່ອາໄສໃຫ້ທາງລູກເພິ່ນ ໂດຍ ໄປໄຮ່ໄປນາ ແລ້ວກໍໃຫ້ເພິ່ນເຂົ້າມາເນາະ. ໂດຍ. ໄປ ເຮົາກັບເມືອເຮືອນຕໍ່. ໄປ ໄປໆ ພີ່ນ້ອງເອີຍ ກັບເມືອເບິ່ງ ອັນ ເຂົາ ອັນ ເຮັດອັນນັ້ນຕໍ່ເນາະ. ໂດຍ. ໂຄງຫຼັງຄາ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ຫຼັງຈາກກັບມາແຕ່ເບິ່ງ ອັນ ທາງ ອັນ ເຈົ້າຂອງທີ່ດິນເນາະ. ໂດຍ. ເຮົາກໍບໍ່ພໍ້ເພິ່ນເນາະ. ໂດຍ. ແຕ່ວ່າເຮົາໄດ້ນັດໄວ້ແລ້ວມື້ອື່ນເນາະ. ໂດຍ. ຈັ່ງໃດກະ ອັນ ຖ້າເພິ່ນມາເບິ່ງກ່ອນເນາະ. ໂດຍ. ແຕ່ວ່າບໍ່ຮູ້ວ່າເພິ່ນຊິຂາຍເນາະ ຕົວດຽວນີ້ເນາະ. ໂດຍ. ເພາະວ່າເຮົາໄປກໍພໍ້ແຕ່ລູກເພິ່ນເນາະ. ໂດຍ. ບໍ່ພໍ້ໂຕເພິ່ນເນາະ ພີ່ນ້ອງເອີຍ. ກໍຢາກໃຫ້ທາງ ອັນ ອ້າຍແກ້ວ ກະມີແຕ່ລໍລຸ້ນເນາະ. ໂດຍ. ຢາກໃຫ້ທາງອ້າຍແກ້ວລໍລຸ້ນເບິ່ງ. ໂດຍ. ເນາະ ວ່າຊິໄດ້ຫຼືບໍ່ໄດ້ ກໍຢູ່ໃນມື້ອື່ນນີ້ເນາະ. ໂດຍ. ຖ້າເພິ່ນ ຖ້າບໍ່ໄດ້ເດ້ຊະ? ບໍ່ໄດ້ກໍບໍ່ເປັນຫຍັງ ເຮົາກໍເກັບໄວ້ກ່ອນເນາະ ງົບປະມານຕົວນີ້ເນາະ. ໂດຍ. ອໍ ຢ່າເຮັດລູກ. ເອົາ ສະບາຍດີກ່ອນ ອານິວ. ໂດຍ ອານິວ ອານິວ ສະບາຍດີ. ເຈີມາລູກ. ເອີ ອານິວ ເອີຍ ໄປໄລ່ໄປ. ໂອ້ຍ ອີຫຍັງຂຶ້ນເຮືອນລະບາດນີ້ພຸ້ນ. ວ້າຍ ເຈົ້າຂຶ້ນໄປຫຍັງຫັ້ນນະ? ວ້າຍ ເອີ ກໍມີແຕ່ວ່າ ຖ້າບໍ່ໄດ້ກະແລ້ວແຕ່ເພິ່ນເນາະ ເພາະວ່າເຮົາກໍບໍ່ມີສິດເນາະ. ໂດຍ. ຊິໄປອັນນັ້ນກັບເພິ່ນ. ໂດຍ. ເນາະ ຈັ່ງວ່າຈັ່ງໃດກໍຢ່າ. ໂດຍ. ເນາະ ມີແຕ່ວ່າລໍລຸ້ນຢ່າງດຽວ ພີ່ນ້ອງເອີຍ. ໂດຍ. ເນາະ ຈັກຊິວ່າຈັ່ງໃດດີ ກໍມີແຕ່ວ່າ ຖ້າເກີດວ່າໄດ້ກໍຊິບຸນຂອງເຈົ້ານະ. ໂດຍ. ບໍ່ໄດ້ກໍແລ້ວແຕ່ບຸນວາສະໜາ ຈັກຊິເຮັດຈັ່ງໃດ ພີ່ນ້ອງເອີຍ. ໂດຍ. ເນາະ ເພາະວ່າເຮົາກໍຢ້ານວ່າເພິ່ນບໍ່ຂາຍຕໍ່ ຫຼືວ່າຈັ່ງໃດກໍບໍ່ຮູ້ ຢ້ານເພິ່ນຈະໄວ້ອີກກໍບໍ່ຮູ້ເນາະ. ໂດຍ. ໂດຍ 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 ເນາະ. ໂດຍ. ເອົາ ສູ້ຕໍ່ໄປ. ໂດຍ. ເນາະ ກໍເປັນກຳລັງໃຈໃຫ້ເພິ່ນ ທີ່ແນ່ໆກະ ມັນກໍເປັນເງິນ ຫຼືວ່າຈຸດປະສົງຂອງອັນທາງແມ່ຕູ້ USA ເດີ. ໂດຍ. ເນາະ ກະມີແຕ່ວ່າມື້ອື່ນ ຖ້າມື້ອື່ນຢ່າງດຽວ ພີ່ນ້ອງເອີຍເນາະ. ກໍມາທາງເອວັນ ໂອ້ ສະບາຍດີເດີ. ສະບາຍດີ. ເປັນຈັ່ງໃດ ຕື່ນເຕັ້ນຢູ່ບໍ່? ໂດຍ. ອັນທີ່ວ່າຈະໄດ້ດິນໃໝ່. ໂດຍ ຕື່ນເຕັ້ນ. ກໍຈັກຊິໄດ້ຫຼືບໍ່ໄດ້ແຫຼະເນາະ ເພາະວ່າໄປຖາມເພິ່ນເບິ່ງແລ້ວ. ໂດຍ. ກໍຍັງບໍ່ເຫັນອັນເຈົ້າຂອງເພິ່ນ ກໍລໍລຸ້ນເອົາເນາະ. ໂດຍ. ເອົາ ພີ່ນ້ອງເອີຍ ທາງນັ້ນກະສຽງກົບສຽງຂຽດຮ້ອງສະໜັ່ນຫວັ່ນໄຫວ. ສຽງກົບໃຫຍ່. ຂໍໂທດຂໍອະໄພນຳ ພີ່ນ້ອງເອີຍ. ໂດຍ. ເນາະ ກົບກິນໄມ້. ແມ່ນ. ມັນໜັກຊິອັນສຽງດັງແດ່ເນາະ. ໂດຍ. ກະຫຼັງຈາກທີ່ເຮົາກັບມາບາງຫັ້ນ ອັນເພິ່ນບໍ່ທັນໄດ້ມຸງເລີຍເນາະ. ມຸງແລ້ວນີ້. ບັດນີ້ແລ້ວແຫຼະເນາະ. ແລ້ວແລ້ວ ຮຽບຮ້ອຍແລ້ວ. ເຮົາໄປພຸ້ນກັບມາກໍພໍດີແລ້ວ ແລ້ວໄວອີ່ຫຼີເນາະ. ໂດຍ. ພໍໄປ ພາໄປເບິ່ງອີກແດ່ ທາງໂຄງ ອັນຫຼັງຄານ້ຳບາດານ. ແລະຄລິບຕໍ່ໄປກໍບ່າວຫຼ້າຊິເຮັດເປັນຈ່າຍເງິນເພິ່ນ ພີ່ນ້ອງເອີຍ ຈ່າຍເງິນໃຫ້ຄ່າສ້າງທຳນ້ຳບາດານ ແລ້ວແຫຼະພີ່ນ້ອງ. ແລ້ວໄວເນາະ. ໂດຍ. ອໍ ເອົ້າ ພີ່ນ້ອງເອີຍ ກະ ເຮັດກະແລ້ວຢູ່ ເຮັດໄວອີ່ຫຼີຫຼໍເນາະ. ແມ່ນ. ປ້າ ເຫຼືອເຊື່ອ ງາມຢູ່ເນາະ. ໂດຍ. ງາມໆ ພີ່ນ້ອງເອີຍ. ເອົ້າ ບ່າວຫຼ້າຈະຊວນອ້າຍແກ້ວໄປເບິ່ງດິນໃນບ່ອນທີ່ເຮົາຊິຊື້ຕໍ່ໄປ ພີ່ນ້ອງເອີຍເນາະ. ນີ້ ນີ້ລະ ລອງໂຍບເບິ່ງດູນີ້ ໂຍບຄ່າວໆເບິ່ງ. ຖ້າວ່າເຈົ້າໂຊກດີກໍເພິ່ນຂາຍ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ມັນກໍຖືກປະມານນີ້ແຫຼະເນາະ 10 ແມັດ. ອັນນີ້ໂຍບໄປເດ້ ໂອ້ ບໍ່ກວມເຕົາເນາະ. ນີ້ແຫຼະນີ້ ໃຫ້ວ່ານະ ກໍຊື່ເຕົາຕົວນີ້ພໍດີ ຊື່ເຕົາ ຊື່ມັນນີ້ເນາະ. ແມ່ນ ກິນໄດ້ທຸບອອກແລ້ວຂອງເຂົາ. ເນາະ ເພື່ອທີ່ໄດ້ໃສ່ຕະໜອກຕະໜ່າງໃໝ່ເນາະ. ເອົາຕະຫຼອດແມັດ ກິນນີ້ໄດ້ຂີດໄວ້. ວັດມື້ນັ້ນນະ. ແມ່ນ. 10 ແມັດ. ມັນກໍຈະເປັນແຫຼະ 10 ແມັດເນາະ ຫຼືວ່າຖ້າເກີດວ່າອັນນັ້ນກໍເອົາ 12 ໂລດແຫຼະເນາະ. ນີ້ 12 ໃຫ້ມັນກວມເຕົາເນາະ. ເອົາ ຊິລອງຕໍ່ເພິ່ນອີກພີ່ນ້ອງເອີຍ ເຂົາວ່າເພິ່ນຊິຂາຍ ຖ້າເພິ່ນບໍ່ຂາຍເພິ່ນກໍຍັງຊິຢືນຢັນຄຳດຽວແຫຼະ. ໂດຍ. ຄືເພິ່ນບໍ່ຂາຍກໍບໍ່ຮູ້ຊິເຮັດຈັ່ງໃດລະບາດນີ້. ຖົມກໍບໍ່ໄດ້ຖົມຫຼາຍເດ້. ບໍ່ຖົມຫຼາຍເນາະ. ມັນກໍພຽງແລ້ວນະ. ມັນພຽງແລ້ວແຫຼະ. ໂດຍ. ນີ້ພີ່ນ້ອງເອີຍ ເອົ້າ ລໍລຸ້ນນຳກັນພີ່ນ້ອງ. ນີ້ ມາໃນຈຸດນີ້ກໍມີເຕົາເພິ່ນເຮັດໄວ້ເນາະ. ໂດຍ. ຖ້າແມ່ນໄດ້ເທິງເຕົານີ້ດີເດ້ເນາະ. ອຸ້ຍ ມັນໜ້າຊິໄດ້ເທິງເຕົາເຮີ້ຍນີ້. ໄປໂຈບມາດູຝັ່ງໜ້າ ໄປໂຈບມາດູ. ນີ້ດິນມັນຈ້ອມອອກມານອກພີ້. ມາເບິ່ງກ່ອນ ເບິ່ງກ່ອນ. ຖ້າໄດ້ເຕົາກໍດີເລີຍແຫຼະ ເຮົາບໍ່ຕ້ອງປັ້ນມັນເນາະ. ໂດຍ. ເຮົາປັ້ນຖ້າເລີຍ. ໂຍບມາດູ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ອຸ້ຍ ເຈັດ ແປດ ເກົ້າ 10. ໄດ້ ໄດ້ເຕົາພໍດີເລີຍເນາະ. ນີ້ແຫຼະນີ້. ຂີດໄປພໍດີເລີຍເນາະ. ເອົາແລ້ວ ໄດ້ເຕົາພ້ອມໄດ້ບາດນີ້ເນາະ. ຊື້ດິນແຖມເຕົາພີ່ນ້ອງເອີຍ ບາດນີ້ ຖ້າວ່າໄດ້ນີ້ເນາະ. ໂດຍ. ໂອ້ ດີໃຈບໍ່ ຄັນໄດ້ເຕົາຕົວນີ້ ບໍ່ໄດ້ປັ້ນ. ໂດຍ. ໄປ ເຂົ້າໄປເບິ່ງ ສຳຫຼວດເບິ່ງເຕົາເບິ່ງດູພີ່ນ້ອງເອີຍ. ເຕົາເພິ່ນເຜົາຖ່ານ. ອໍ ເຈົ້າຊິມີປັນຍາບໍ່ ເອົາຟືນລົງເຕົາໄດ້ສ່ຳນີ້? ຖ້ຽວໜຶ່ງບໍ່ແມ່ນລ້ານປາຍພຸ້ນບໍ່ນີ້ຫາ? ກວ່າ ລ້ານປາຍ 2 ລ້ານ. ໂດຍ. ຍາມຝົນຫ້າມເຂົ້າໄປນອນອັນນີ້ເດັດຂາດເດີ. ຊິລົງ. ມັນ ເຮີ້ຍ ເຮີ້ຍ ຢ່າລົງໄປ ຢ່າດື້ອອກມາ. ມັນມີຄົນບ້ານອັນນີ້ເດ້ ບ້ານຕູ້ໂຈຍຫາ. ໂດຍ. ເຂົ້າໄປນອນຫຼົບຝົນອັນນີ້ພັດມັນທັບລົງໄປ. ເອົາ ກໍຝົນຕົກເນາະ ມັນຖືກຝົນ ມັນກໍນັ້ນແຫຼະ ມັນກໍທະລຸລົງ ເນາະ. ໂດຍ. ເຂົາວ່າຫວ່າງບໍ່ດົນນີ້ໃດ໋. ໂອ້ ຕາຍບໍ່? ຄືຕາຍເລີຍ. ເຂົາຫາສົບບໍ່ເຫັນຕັ້ງວ່າທິດໜຶ່ງພຸ້ນ. ເຂົາຈະເຫັນກິ່ນເນົ່າອອກມາໃນເຕົານີ້. ອໍ ເຂົາຈັ່ງວ່ານະ ມັນໃນເຕົາມັນກໍລຸລົງເລີຍເນາະ. ແລ້ວເຂົາກໍຂຸດຊາກອອກມາແລ້ວກໍເຜົາຫັ້ນເລີຍໃດ໋. ກໍເຖິງເວລາມັນເນາະ ພູດໄປງ່າຍ. ບໍ່ ກໍຊິ ມັນກໍຊິອອກໄດ້ລະວ່າ ຫຼືມັນນອນຫຼັບ? ບໍ່ ໜັກຢູ່ໃດ໋ນີ້. ໂອ້ຍ ຄັນໂຕນີ້ທັບຫົວມັນກໍຕາຍຕົວະ ມັນກໍຕັບແຕກ ເລີຍ. ອີກນຳນີ້ ເບິ່ງນີ້ ຄວາມໜາເນາະ ຂອງອັນນັ້ນ ໜັກຕົວະ ມີແຕ່ເອົາດິນໂອບໃສ່ພີ່ນ້ອງເອີຍ. ໂອ້ ເນາະ ກໍໄດ້ຍິນແຕ່ທາງບ້ານຕູ້ໂຈ້ຍຫັ້ນແຫຼະ ເພິ່ນວ່າ ຄົນເຂົ້າໄປອັນນີ້ມັນບໍ່ໄດ້ໃຫ້ເຂົ້າໄປແຫຼະ ເວົ້າງ່າຍຊະ. ອັນຕະລາຍ ອັນຕະລາຍ. ເຂົາວ່າເຮົາເອົາ ຖ້າວ່າເຮົາເອົາໄມ້ໃສ່ ມັນກໍຍັງມີໄມ້ບັງເຮົາເນາະ. ໂດຍ. ສີ່ຫ້າທ່ອນເນາະ. ໂດຍ. ຄ້ຳໄວ້ເດ້ ມັນລົ້ມລົງມາມັນກໍໄມ້ຄ້ຳໄວ້. ອັນນີ້ບໍ່ໄດ້ມີຫຍັງຄ້ຳໄວ້ໃດ໋. ໂດຍ. ອັນຕະລາຍເນາະ. ຕາຍແລ້ວເນາະ. ຕາຍຈົນເນົ່າແບບວ່າ ຄົນໃຫຍ່ບໍ່ ຫຼືເດັກນ້ອຍ? ຜູ້ໃຫຍ່ແຫຼະ ພໍ່ລູກຜົວເມຍແຫຼະ ຄົນບ້ານອັນນັ້ນນີ້. ໂອ້ ບ້ານສະໜູນນະ? ບໍ່ ຄົນ ຄືວ່າຢູ່ທາງບ້ານອີ່ຫຍັງ ບ້ານທ່າມ່ວງນີ້ນະ. ອໍ ເພິ່ນ ບ້ານຫຍັງອະ ບ້ານດອນມ່ວງນີ້. ດອນມ່ວງ. ໄປສູ່ເມຍຢູ່ຫັ້ນເຂົາວ່າ. ໂດຍ. ຕາຍເລີຍເນາະ. ຕາຍເລີຍແລ້ວ ເຂົາໄປທິດເຂົາຈັ່ງຫາ. ໂອ້ ນີ້ ມັນໜາ. ເອົາລອງເບິ່ງພີ່ນ້ອງ ເຂົາວ່າບໍ່ໜັກ. ໂອ້ ເບິ່ງຄວາມໜາມັນເນາະ. ນີ້ ແລ້ວກໍເຫັນໄດ້ ຍັງເຫັນຢູ່ບ່ອນເຂົາກໍເຮັດຮົ້ວອ້ອມໄວ້ໄດ໋. ໂອ້ ໂດຍ. ເຮັດຮົ້ວອ້ອມສົບລາວໄວ້. ໂດຍ. ແຕ່ວ່າ ເຜົາໃນເຕົາເລີຍບໍ່? ເຜົາຈູດຫັ້ນເລີຍ ມັນເອົາໄປໃສບໍ່ໄດ້ເດ້ ສົບມັນເລະເລີຍ. ເຂົາກໍເອົາຟືນເອົາຫຍັງຈູດມາໃສ່ ແລ້ວກໍຖົມທີ່ເລີຍ. ເຫັນແຕ່ກະໂຕກຖ້ວຍບ່ວງຫຍັງ ແລ້ວເຂົາກໍເຮັດນະ ອ້ອມໄວ້ ເຮັດຮົ້ວອ້ອມໄວ້. ໂດຍ ໂດຍ. ນີ້ແຫຼະ ຄືວ່າຝົນຕົກ ຫ້າມເດັກນ້ອຍ. ເຕົາເອງບໍ່? ກໍສ່ຳວ່າຂອງເອງລະ. ບໍ່ ເຕົາຊາວບ້ານ. ເຈົ້າ. ແບບໄປເຍືອງກົບເຍືອງຂຽດຈັ່ງຊີ້ນະ. ຫຼົບຝົນຈັ່ງຊີ້ນະ. ໂອ້ ມັນຕົກຊິແຮງອັນໜຶ່ງ. ໂດຍ ຕາຍເລີຍເນາະ. ຕາຍເລີຍ ຜ່ານໄປຫັ້ນກໍເຫັນ. ໂອ້ ເຫັນວ່າເຂົາຈູດເຂົາຫຍັງຫັ້ນເດ້. ໂດຍ ໂດຍ ໂດຍ. ຕອນທີ່ເຮົາໄປຖ່າຍລຸງໂຈ້ຍກໍເຫັນ. ໂອ້ ເຫັນບ່ອນ ບໍ່ຕາຍຈະໄດ້ເບິ່ງນະ ຄຸມໜາເນາະ. ໜັກເທົ່າໃດລະດິນນີ້ ປານມັນແຂງ. ດິນອັນນີ້ໜັກ ເປັນ ຫ້ວຍ ແມ່ນເປັນພັນໂລຫົວເບິ່ງຊົງ. ວ່າເນາະ. ຄຸມໜາເບິ່ງນີ້ ອ້ອມໆນີ້ເນາະ. ອັນຕະລາຍແທ້ໄດ໋. ເບິ່ງນີ້ ເຕົ່າ ຝົນຕົກໃສ່ເຫັນບໍ່ນະ. ມັນກໍຊິໝົດແລ້ວຕົວນີ້. ແມ່ນ ມັນກໍຄ່ອຍເຈື່ອນໄປຕາມວັນເວລາແຫຼະເນາະ. ໂດຍ. ນີ້ ເອົ້າ ຄຳວ່າໄດ້ນີ້ເປັນຈັ່ງໃດ ໄດ້ນີ້ຊິດີໃຈຢູ່ບໍ່? ໂດຍ. ຄວາມຝັນນີ້ຢາກໄດ້ຢູ່ບໍ່? ຢາກໄດ້ ເນາະ. ໂດຍ. ໄດ້ແລ້ວກໍເອົາດິນມາຖົມ. ໂດຍ. ນີ້ເນາະ. ແຕ່ອັນນີ້ເຮົາຖົມອາດຊິບໍ່ໄດ້ຫຼາຍເທົ່າກັນບໍ່? ມຸງ ສ່ຳວ່າເຄິ່ງໜຶ່ງແລ້ວນະ. ມັນກະມຸງ 10 ລົດພຸ້ນແລ້ວນີ້. ໂດຍ. ຄືເກົ່າແຫຼະເນາະ. ແຕ່ຢູ່ພຸ້ນລະຫຼຸບແຮງ. ແຕ່ທາງບ່າວຫຼ້າກໍໄດ້ໄປຖາມອັນດິນແຫຼະພີ່ນ້ອງເອີຍ ເພາະວ່າເພິ່ນເມືອແຫຼະເນາະ ເຮົາບໍ່ໄດ້ສັ່ງເພິ່ນໃໝ່ອີກ ໄດ້ໄປຖາມເບິ່ງ ເຂົາວ່າຖາມເຜື່ອໆໄວ້ເນາະ. ໂດຍ. ບ່າວຫຼ້າກໍບໍ່ໄດ້ເຮັດຄລິບດອກ ແຕ່ວ່າໄປຖາມອັນໂດຍຕົວເອງເນາະ. ໂດຍ. ກໍເລີຍວ່າທາງລົດດິນເພິ່ນກະຢຸດໃນໜ້າຝົນເນາະ. ໂດຍ. ຄືເຮົາເວົ້າກັນໃນຫັ້ນແຫຼະເນາະ ເພິ່ນລົດຈົກກໍເອົາເມືອເດ້ເຂົາວ່າ. ແມ່ນ. ທາງເຮຍຫຍັງເນາະ ເຮຍໂລບໍ່? ເຮຍໂລ ທີ່ວ່າມາແກ່ໃຫ້ເຮົາຖົມທີດຽວໄດ໋. ໂດຍ ໂດຍ ໂດຍ. ເພິ່ນວ່າລົດຈົກກໍບໍ່ຢູ່ແລ້ວ ມີຢູ່ດອກລົດຂີ້ດິນເພິ່ນນະ ແຕ່ວ່າລົດຈົກເຂົາເອົາເມືອແລ້ວເພິ່ນວ່າ. ກໍແມ່ນ. ໂອ້ຍ ມັນກໍຕ້ອງລໍເຖິງປີໜ້າພຸ້ນອີກແຫຼະ ເຂົາຊິໄດ້ເນາະ ເຂົາໄດ້ດິນແຫຼະ. ແມ່ນ. ຟັງເບິ່ງກ່ອນ ຊິລອງສອບຖາມຄົນທີ່ເປັນອັນສາຂາເຂົາເນາະ. ໂດຍ. ເຂົາວ່າເພິ່ນຊິມາໄດ໋. ໂດຍ. ຖ້າເພິ່ນບໍ່ມາແລ້ວກໍ ບໍ່ເປັນຫຍັງ ບໍ່ເປັນຫຍັງເນາະ ກໍຄ່ອຍໆເຮັດໄປບັດນີ້. ໂດຍ. ແຕ່ວ່າມີແຕ່ວ່າມື້ນີ້ຕອນແລງໃຫ້ເຈົ້າຖົມຕົວນີ້ເດີ. ໂດຍ. ຊິບອກວຽກໃຫ້ເນາະ. ໂດຍ. ໄປ ຄືວ່າຖົມແລ້ວມື້ອື່ນນີ້ເຮົາຊິໄດ້ໃຫ້ຊ່າງເພິ່ນເທພື້ນເນາະ. ຖົມຫຼາຍຢູ່ບໍ່ຊ່າງ ເຮັດຫຼາຍນະ. ມາແນະນຳດູຊ່າງ ນີ້ມາສ່ຳໃດ ເຈົ້າຢາກໄດ້ສ່ຳໃດ ເທປູນຫະ ລາດປູນ ນີ້ ຕັ້ງໃໝ່ ໄດ້ເຮັດໃໝ່ ເຮັດສ່ຳໄວ້ ເຂົາດຶງໃໝ່ນະ. ເອີ ດຶງໃໝ່ ກໍຕັ້ງໂຄນຂຶ້ນ ດຶງໃໝ່ ຫຼືວ່າບໍ່ໄດ້ ມັນຢຸດເຢັນເຂົານະ. ເອີ ນັ້ນແຫຼະ ມັນຍັງບໍ່ແລ້ວເນາະ ເຮົາຕ້ອງເທປູນເທຫຍັງໃຫ້ມັນເນາະ. ມັນກໍຢູ່ ມັນບໍ່ເດັດ. ເອີ ເທປູນໃສ່ຫຍັງເນາະ. ໂດຍ ໂດຍ. ແມ່ນໆໆ ເພາະວ່າຍັງບໍ່ທັນແລ້ວເນາະພີ່ນ້ອງ ມື້ອື່ນກະ ຍັງແຕ່ເທພື້ນນະ. ແຕ່ວ່າອັນຊ່າງຊິເບີກເງິນກ່ອນ. ເບີກເທົ່າໃດ? ເອົາ 500,000 ກ່ອນບໍ່? ຄົນລະແສນ. ຮະ? ຮະ? ຄົນລະແສນ. ອໍ ກໍຖືວ່າແລ້ວເບິດແລ້ວເນາະ ສ່ຳວ່າເນາະ ມີແຕ່ວ່າຖ້າອັນນີ້ຢ່າງດຽວຊັ້ນພີ່ນ້ອງເອີຍ ຖ້າເທພື້ນຢ່າງດຽວ. ມື້ອື່ນຄັນວ່າມີພື້ນມາກໍຊິໃຫ້ເພິ່ນເທເລີຍພີ່ນ້ອງເອີຍ. ໂດຍ ໂດຍ ໂດຍ. ຖ້າເອົາປູນເອົາຫຍັງກ່ອນໄປສັ່ງມາກ່ອນເນາະ. ໂດຍ. ປູນຫຼາຍປະມານສາມສອບນະ. ສາມສອບ. ໂດຍ. ຫີນຊາຍເດ້ຊະ ຫີນຊາຍ ມັນຈະຈັກລົດ ຖາມຊ່າງກ່ອນກະວ່າ ເອົາລົດໄຖ ລົດ ບໍ່ ອັນເຮົາຊິຊື້ເປັນກະສອບ ບໍ່ຮູ້ວ່າເພິ່ນຊິຂາຍກະສອບເທົ່າໃດນະ. ເອີ ນັ້ນແຫຼະ ເອີ ເຂົາມາສົ່ງເລີຍແມ່ນບໍ່? ເອີ ລອງເບິ່ງຈັກຫ້າສອບນີ້ ຫ້າສອບເນາະ. ໂດຍ. ເອົາຫີນສາມ ຊາຍສອງບໍ່? ວ່າຊັ້ນເນາະ. ບໍ່ນະ ຕ້ອງເອົາຫີນຈັກສີ່ ເອີ ແລ້ວກໍຊາຍຈັກສາມ ຊາຍສາມ. ແມ່ນ ເອົາຫ້າກໍໄດ້ ຫີນຫັ້ນນະ ມັນຫຼາຍກວ່າ. ເອີ ໃຫ້ມັນໜາໆແດ່ ຢ່າເຮັດບາງ. ເອີ ໃຫ້ມັນໜາໆເນາະ. ເອີ ໂດຍ. ນັ້ນແຫຼະ ຖ້າຄືມື້ອື່ນເນາະ ມື້ນີ້ມັນຄ່ຳແລ້ວເນາະ. ໂດຍ ໂດຍ ໂດຍ. ມື້ອື່ນກໍໄດ້ ພີ່ນ້ອງເອີຍ ອັບເດດ ກໍແປ້ນເນາະ. ໂດຍ ໂດຍ ອັບເດດເລື່ອງລາວ ອັນທາງເຮືອນ ອັນອ້າຍແກ້ວເພິ່ນ ພີ່ນ້ອງເອີຍ ໂຮງນ້ຳບາດານ ພີ່ນ້ອງເອີຍເນາະ. ກໍຍັງເຫຼືອແຕ່ພື້ນ ເທພື້ນເນາະ. ໂດຍ. ໂອ້ ສະອາດສະອ້າງແລ້ວ ຄັນໄດ້ເທພື້ນບາດນີ້ເນາະ. ໂດຍ. ອົດທົນເອົາກ່ອນເນາະ. ໂດຍ. ເອົາ ອົດທົນເອົາກ່ອນ ກໍຊິແລ້ວຢູ່ດອກເນາະ. ທາງຊ່າງເພິ່ນກໍອັນໃຈຮ້ອນເລັ່ງໃຫ້ຢູ່ ກໍແລ້ວຢູ່ຫຼັງຄາ ແຕ່ຍັງພື້ນ ພີ່ນ້ອງເອີຍ ມັນຄ່ຳກ່ອນເນາະ. ໂດຍ. ເອົ້າ ຈັ່ງໃດກໍຢ່າ ມື້ນີ້ກະຄືອັບເດດເລື່ອງລາວຂອງດິນເນາະ. ໂດຍ. ກັບທີ່ເຮົາໄປຖາມເພິ່ນກໍບໍ່ເຫັນ. ໂດຍ. ເພິ່ນກໍບໍ່ຢູ່ ມີແຕ່ອົດໃຈລໍເບິ່ງ ກໍໄດ້ນັດໄປແລ້ວວ່າມື້ອື່ນຈະຊິໄດ້ມາພໍ້ກັນທາງອັນເຈົ້າຂອງດິນເພິ່ນເນາະ. ໂດຍ. ເອົາ ໂອເຄ ພີ່ນ້ອງເອີຍ ເລື່ອງລາວຂອງອັນການຊື້ທີ່ຊື້ທາງເພີ່ມ. ໂດຍ. ກະລໍລຸ້ນຕໍ່ໄປ ບໍ່ຮູ້ວ່າເພິ່ນຊິຂາຍຫຼືບໍ່ເນາະ ເຮົາກໍຍັງບໍ່ໄດ້ຮູ້ຄຳຕອບ. ໂດຍ. ເພາະວ່າສ່ວນຫຼາຍເພິ່ນຊິບໍ່ໄດ້ຢູ່ໃນບ້ານເນາະ. ໂດຍ. ໄປຢູ່ນາເລີຍ ໂທຫາກໍບໍ່ຕິດ ພີ່ນ້ອງເອີຍ ກໍເລີຍໂທໄປຫາ ໄດ້ຮູ້ວ່າເພິ່ນບໍ່ຢູ່ບ້ານເນາະ. ໂດຍ. ຈັ່ງໃດກໍຢ່າເນາະ. ເອົ້າ ໂດຍ ໂອເຄ ຄລິບນີ້ກະຊິໄດ້ຈົບກ່ອນ ພີ່ນ້ອງເອີຍ ບໍ່ມີຫຍັງຫຼາຍເນາະ. ໂດຍ. ພໍ້ກັນໃໝ່ອີກຄລິບໜ້າເນາະ. ໂດຍ. ເອົາ ໂອເຄເດີ ຂໍກ່າວຄຳວ່າສະບາຍດີເດີ ອ້າຍແກ້ວ ສະບາຍດີ ບາຍບາຍ ພີ່ນ້ອງ.